ງຫຼາຍສອງໜ່ວຍ. ເບິ່ງ ເອົາອອກມາເບິ່ງ. ນີ້. ໂອ້ ມາໃສ່ຮູບໄວ້ ພໍດີສຸກໆເລີຍ. ມາ ໂອ້ ນີ້ ສຸກແລ້ວນີ້ ເຫັນບໍ່? ສອງໜ່ວຍຢູ່ນຳກັນ. ເກັບໄປ ເກັບໄປ. ລັກສະນະໃບຂອງມັນກໍຈະເປັນແບບນີ້. ແມ່ນຫຍັງ ໂຕຢູ່ມືຫັ້ນແມ່ນຫຍັງ? ອັນນີ້ແມ່ນຢາອຸດຍຸງ ເພາະວ່າຢູ່ປ່າຄືຍຸງຫຼາຍ ແລ້ວກໍຢ້ານຊິເປັນໄຂ້ຍຸງຫັ້ນນະ. ຕົກໃຈໝົດ. ເຫັດຫຍັງກໍບໍ່ຮູ້ ບໍ່ເຄີຍເຫັນ. ເຟດ ມາເຟດ ມາເຟດ. ໂອ້ ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມນະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຕອນນີ້ເຮົາຢູ່ສວນຄືກັນເດີ ບັນຍາກາດແລງໆ ເຮົາຊິມາເກັບໝາກແຕງດອຍເດີ ໝາກແຕງລາຍ ແລ້ວກໍໝາກແຕງແມ່ນຫຍັງສະພູ ເຂົາເອີ້ນໝາກແຕງຫຍັງ? ໝາກແຕງດອຍຫັ້ນແຫຼະ ໝາກແຕງລາຍ ມັນຈະເປັນລົດຊາດຫວານໆເນາະ. ດຽວຊິພາສາວຄູໄປຕາມຫາເລີຍນີ້ ໄປ. ມີໝາກເຜັດ ມີໝາກ ນີ້ຄືຫົວມັນ ເຜືອກເນາະ ນີ້ເຜືອກເນາະ. ເຫັດຫູໜູບໍ່? ເຫັດຫູໜູ. ດຽວເກັບໄປເນາະ. ເຫັດຫູໜູ ເບິ່ງ ອໍ ເຫັດຫູໜູ ເຫັດຫູໜູ ເຫັນບໍ່? ຫາກິນງ່າຍເກີນ. ອາໂລ ເຫັດຫູໜູເດີ ໝາກເຜັດເດີ. ໄປ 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 ດຽວຊິຕາມສາວຄູໄປ. ຮະ? ນີ້ ນີ້ຄືໝາກແຕງ ໝາກແຕງດອຍ ຄືໂຕນີ້ເວລາໃຫຍ່ມາມັນຈະອອກແບບວ່າໃຫຍ່ໆເນາະສາວຄູເນາະ. ແຕ່ວ່າຍັງບໍ່ໃຫຍ່. ໃຫຍ່ໆ ແລ້ວກໍແບບວ່າຈະອອກສຸກມາແຫຼະ ເຫຼືອງໆນີ້ ປະມານຫຼັງຈາກຕີເຂົ້າຕີນ້ຳພຸ້ນແຫຼະ ຈຶ່ງອັນນັ້ນສຸກເນາະສາວຄູ ແມ່ນບໍ່? ລັກສະນະໃບຂອງມັນກໍຈະເປັນແບບນີ້. ນີ້ຄືໝາກແຕງດອຍເດີ ມັນຈະໃຫຍ່ເນາະ ໂຕນີ້ບໍ່ໃຫຍ່ເທື່ອ ໃຫຍ່ໆ. ຊິເກັບກິນເນາະ. ຊິເກັບກິນກັນເດີ. ເກັບໄປ ເກັບສາວຄູ. ແມ່ນຫຍັງ ໂຕຢູ່ມືຫັ້ນແມ່ນຫຍັງ? ອັນນີ້ແມ່ນຢາອຸດຍຸງ ເພາະວ່າຢູ່ປ່າຄືຍຸງຫຼາຍ ແລ້ວກໍຢ້ານຊິເປັນໄຂ້ຍຸງຫັ້ນນະ. ຕ້ອງມີຢາໂຕນີ້ ຖືຢານີ້ມານຳ. ໂອ້ ໝາກແຕງ ໝາກແຕງ ໝາກແຕງດອຍ. ດຽວຊິເຮົາປອກ ດຽວເຮົາຊິປອກກິນ. ປອກກິນ ຈ້ຳແຈ່ວກໍໄດ້. ພີ່ນ້ອງເອີຍ ໂຕນີ້ຄືເຂົາເອີ້ນແມ່ນຫຍັງຮູ້? ໝາກງູ. ໝາກງູ ຈະຄ້າຍໆຄືໝາກບວບ ແຕ່ວ່າບໍ່ແມ່ນໝາກບວບເນາະ ໂຕນີ້ຈະຍາວ ຈະລາຍໆນະ ໝາກງູ. ແລ້ວກໍອັນນີ້ຄື ນີ້ແມ່ນຫຍັງສາວຄູນີ້ນະ? ໝາກຂົມໆຫັ້ນນະ ລືມຊື່ລະ. ນີ້ຄືເຄືອໝາກແຕງລາຍ ແຕ່ວ່າຍັງບໍ່ມີໝາກ. ເອົາມາເກັບເລີຍ. ໂອ້ ນີ້ຢູ່ພີ້ ນີ້ໆ ແບບນີ້ເນາະ ລັກສະນະຂອງມັນແບບນີ້ນະ ທຸກຄົນເຫັນບໍ່? ນີ້ແຫຼະ ນີ້ຄືໝາກແຕງລາຍ ຍັງບໍ່ສຸກດີເທື່ອ. ນີ້ ຖ້າສຸກມັນຈະອອກເຫຼືອງໆ. ສາວຄູມາພີ້ໄໝ ເຫັນບໍ່? ພີ່ນ້ອງເອີຍ ສະອອນ ສະອອນ ຍັງບໍ່ສຸກດີເທື່ອ ຍັງບໍ່ສຸກດີ. ຢູ່ພີ້ກໍມີ ນີ້. ເຮົາຕາດີນີ້ຫວ່າ. ນີ້ໃກ້ໆສຸກແລ້ວ ໃກ້ສຸກແລ້ວ ໜ້ອຍໜຶ່ງໄດ້ກໍສຸກ. ດຽວໄປຫາໂຕສຸກກ່ອນສາວຄູເນາະ. ມີດູດຮາກຫຼາຍ ໜ້າຝົນ. ຂາລາຍໝົດແລ້ວ. ເຈັບສຸດກໍຄືນີ້ ຕົ້ນມະຂາມສາວຄູເອີຍ ຕັ້ງໃຈມາປູກ ແຕ່ປູກວ່າຕາຍ ຕາຍຫ່າຊ້ຳ. ຕອນນີ້ບັນຍາກາດແລງໆເດີ ປະມານ 5 ໂມງປາຍ 5 ໂມງເຄິ່ງ ຕອນແລງແລ້ວສາວຄູເນາະ. ອັນນີ້ບໍ່ແມ່ນມັນປ່າຫວາ? ນີ້ແຫຼະມັນປ່ານີ້ ນີ້ ໂຕອັນເຮົາພາສາວຄູໄປເອົາໂຕນີ້ແຫຼະ. ນີ້ຄືກຳລັງຊິອອກເນາະ. ມັນໜັກຂຸດເນາະ. ໂອ້ ໄປຂຸດໄດ້ຫຍັງ ຂຸດບ່ອນເປັນແບບວ່າດອຍແບບນີ້ເນາະ ບ່ອນພຽງໆນີ້ເຮົາບໍ່ຂຸດ. ນີ້ມັນມີຄວາມຄ້າຍຄືກັບໂຕນີ້ເນາະ ແຕ່ວ່າໂຕນີ້ຄືມັນທີ່ເຮົາປູກເດີ. ມັນຈະແດງໆບໍ່? ໂຕນີ້ຈະອອກແດງໆ ເຫັນບໍ່ ລັກສະນະ ວິທີການສັງເກດ ຫຼືວ່າຄວາມແຕກຕ່າງລະຫວ່າງມັນເສົາກັບມັນທີ່ເຮົາປູກຢູ່ບ້ານນະ ໂຕນີ້ ນີ້ ປູກມັນຝຣັ່ງໄວ້ເດ້ ແດງໆ. ແດງໆ ອັນນີ້ມັນຝຣັ່ງອະ? ບໍ່ແມ່ນເຕ້ ມັນດ່າງ ມັນດ່າງ ນີ້ຄືມັນດ່າງ ມັນຄືຄ້າຍໆຄືນີ້ແຫຼະ ນີ້ມັນດ່າງ ມັນດ່າງອັນນັ້ນນະ ປູກທຸກຢ່າງ ນີ້ ນີ້ຕັງໂຕນີ້ ນີ້ ນີ້ ເຫັນບໍ່ນີ້ ນີ້ ມີຄວາມຄ້າຍຄືກັນເດີ ບໍ່ແມ່ນເດີ ດຽວຊິໃຫ້ສັງເກດເບິ່ງ ໂຕນີ້ຄືມັນສາວ ມັນຈະເກີດຂຶ້ນເອງຕາມທຳມະຊາດເນາະ ໂຕນີ້ ມັນຈະມີໜາມຕາມຕົ້ນມັນ ແລ້ວໂຕນີ້ ໃບຂອງມັນຈະນ້ອຍກວ່າ ແລ້ວກໍ ແຕ່ວ່າມີຄວາມຄ້າຍຄືກັນ ແລ້ວກໍຈະອອກສີແດງໆແບບນີ້ປະສົມ ນີ້ຄືມັນທີ່ເຮົາປູກຢູ່ບ້ານ ໄປຊະຄູ ເຮົາຊິໄປໃສອີກ ໄປຫາໝາກແຕງລາຍ ໂຕສຸກ ໂອ້ ນີ້ຊະຄູ ນີ້ ໂອ້ ເຫັດ ໜັກສຸດ ເຫັດອີ່ຫຍັງ? ບໍ່ຮູ້ ອຸ້ຍ ບໍ່ດີຈັບ ເປັນຫຍັງ? ເຫັດອີ່ຫຍັງນີ້? ບໍ່ຮູ້ ນີ້ຄືເຫັດເດີ ມີຄວາມຄ້າຍຄືອັນ ຫຍັງວະ ໄອ້ຢາ ໂອ້ຍ ຕົກໃຈໝົດ ເຫັດຫຍັງວະ ບໍ່ຮູ້ ບໍ່ເຄີຍເຫັນ ຄືກະດູກໝູເດ້ ໄປ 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 ຝົນຕົກແບບວ່າບໍ່ຢຸດບໍ່ເຊົາ ຕັ້ງແຕ່ສາວຄູມາ ສາວຄູມາໄດ້ 10 ປາຍມື້ແລ້ວ ແຕ່ວ່າຝົນບໍ່ໄດ້ ແບບວ່າບໍ່ຢຸດເລີຍ ນີ້ຄືໝາກອຶ ໝາກອຶ ໝາກອຶ ເກັບເອົາດອກມັນໄປເຮັດແບບວ່າ ເມນູຍັດໄສ້ ອັນນີ້ກໍໝາກຖົ່ວ ປູກໝົດທຸກຢ່າງ ນີ້ຄືບັກເຜັດ ພີ່ນ້ອງເອີຍ ສະອອນ ສະອອນ ນີ້ກໍຂີງ ຂີງ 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 ນີ້ກໍໝາກແຕງຄືກັນແມ່ນບໍ່ ຄູ? ນີ້ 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 ຕົ້ນ ຕົ້ນໜ້ອຍເນາະ ໜ້ອຍ ໂອ້ ໝາກໜ້ອຍ ເກັບ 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 ຄູ ເກັບບໍ່? ເອົາໄປກັບແຈ່ວ ມັກສຸດ ສຸດໆໄປເລີຍ ເຄີຍກິນແກງບໍ່? ແກງ ແກງນີ້ນະ ບໍ່ເຄີຍກິນແກງ ເຄີຍກິນຂົ້ວ ແກງແຊບເດ້ ນັ້ນນະ ເກືອມັນນຳ ຕຶບ ຕຶບ ເພາະວ່າ ແມ່ນແຫຼະ ຕອນແລກແຜນເຮົາວ່າຊິປູກ ຊິລ້ຽງສັດຝັ່ງນີ້ຫັ້ນນະ ແຕ່ວ່າບໍ່ເປັນໄປຕາມແຜນຂອງປີນີ້ເນາະ ເນື່ອງຈາກວ່າຫຼາຍໆຢ່າງບໍ່ເຂົ້າທີ່ເຂົ້າທາງ. ຄືແບບໂຕນີ້ຈະເປັນໝາກງາເດີ ມີໝາກບໍ່ ສະຄູ? ນີ້ຈະເປັນຕົ້ນໝາກງາ ລົມພັດແຮງແລ້ວກໍມັນ ໂອ້ ລົ້ມສຸດ ລົ້ມຫຼາຍໆບ່ອນ ນີ້ຍັງເຫຼືອ ຮະ? ສຸກບໍ່? ສຸກເລີຍ ເຫຼືອ ໂອ້ ນີ້ ສຸກແລ້ວ ນີ້ເຫັນບໍ່? ໜ່ວຍຢູ່ນຳກັນ ເກັບໄໝ ເກັບໄໝ ໂອ້ ເສຍດາຍນີ້ ໂຕນີ້ກໍບູດ ເຫັນບໍ່? ໂອ້ ມັນເນົ່າ ມັນເນົ່າ ເສຍດາຍສຸດ ໂອ້ ເສຍດາຍ ອັນນີ້ນ້ອງພາວ່ານີ້ ໂອ້ ເບິ່ງເກັບແລ້ວ ໃສ ນີ້ພີ່ກໍມີ ເສຍດາຍພີ່ນ້ອງເອີຍ ມັນເນົ່າໝົດ ເນົ່າແລ້ວກໍພວກໜູ ພວກໜູ ພວກຮອກມັນຍັງກິນຫັ້ນນະ ກໍແບ່ງກັນກິນບໍ່ເປັນສັງ ເຮົາກໍບໍ່ວ່າເນາະ ແຕ່ວ່າເຮົາບໍ່ທັນໄດ້ກິນ ເຂົາກໍບໍ່ຕ້ອງມາກິນເດ້ ເຜັດ ມາເຜັດ ມາເຜັດ ໂອ້ ຝົນຊິມາອີກລະ ແລ້ວເນາະ ໄດ້ຈັກໜ່ວຍ ໄດ້ໝາກແຕງລາຍສອງໜ່ວຍ ເບິ່ງ ເອົາອອກມາເບິ່ງ ນີ້ ໂອ້ ມາໃສ່ຮູບໄວ້ ພໍດີສຸກໆ ງາມໆ ມາ ມາ ເລີຍ ໜຶ່ງ ໄດ້ລະ ນີ້ເປັນຊາວສວນເຕັມຕົວ ແມ່ນບໍ່ຄູ? ເຕັມຕົວ ຕ້ອງເປ້ໂຕນີ້ ເວລາເຂົ້າພູເຂົ້າປ່າ ແປວ່າມັນສະດວກໜ້ອຍໜຶ່ງ ມາຄູ ເຮົາຊິໄປພາກິນກ່ອນ ເພາະວ່າເຮົານອນສວນ ຄວາມຝັນວ່າຊິ ຊິເອົາເມຍອ້ວນໆຈັກຄົນ ແລ້ວກໍເຮັດໄຮ່ກວ້າງໆ ເອົາປືນແກັບຍາວໆສັກກະບອກ ແລ້ວກະນອນໄຮ່ ຊິວໆ ລົມພັດມາ ພີ່ນ້ອງເອີຍ ໃກ້ໆເປັນຈິງລະ. ດຽວພາສາຄູໄປເສີມກ່ອນ ເພີ່ມນ້ຳໜັກກ່ອນ. ຈັກໂລລະສາຄູ? 48. ເອົາຈັກ 60 ກໍພໍລະຄູເນາະ. ເພີ່ມ ດຽວເຮົາກິນນີ້ພີ່ ຄືຕ້ອງບອກວ່າອາຫານທີ່ເຮົາກິນທຸກມື້ ທຸກມື້ຈະເປັນແບບວ່າພວກປອດສານພິດໝົດເນາະສາຄູເນາະ. ຈະເປັນຜັກ ຈະເປັນໃບໄມ້ ຈະເປັນແມ່ນຫຍັງຫຼາຍໆຢ່າງຢູ່ໃນປ່າໝົດນະ ກໍເລີຍວ່ານະ ເລີ່ມລະ ສຸຂະພາບກໍເລີ່ມດີຂຶ້ນ ດີຂຶ້ນ. ທາງບ້ານສາຄູເຂົາຈະ ສ່ວນຫຼາຍຈະເປັນແບບວ່າ ມີແຕ່ ສານເຄມີ ເຮັດອ້ອຍ ເຮັດແມ່ນຫຍັງຫຼາຍໂພດເນາະ ໃຊ້ສານເຄມີຫຼາຍ. ໂອເຄ ຕອນນີ້ເຮົາກໍກັບມາຕູບແລ້ວເດີພີ່ນ້ອງເອີຍ. ຊິປອກໝາກແຕງກິນ ໝາກແຕງດອຍນະສາຄູເນາະ. ບັນຍາກາດແລງໆນີ້ ໂຕນີ້ໝາກແຕງຫຼາຍ ແຕ່ວ່າເຮົາຢາກກິນໝາກອັນນີ້ຫຼາຍກວ່າ. ໂຕນີ້ມັນຈະຫວານ ເຮົາມັກ ຜູ້ໃດມັກຫວານໆກໍແມ່ນໂຕນີ້ເລີຍ ແຕງຫຼາຍ. ປັດນີ້ໃຫ້ກິນ ກິນເລີຍ. ແບບວ່າຝົນຕົກແຮງ ແບບວ່າເນາະ ມາເອງກໍ ເປື່ອຍໄວ. ໝາກເຜັດກໍຫຼົ່ນໝົດ ໝາກເຜັດກໍຫຼົ່ນຫຼາຍ ທັງຝົນແດ່ ທັງອັນລົມແຮງແດ່ເນາະ. ວານມື້ຊືນນີ້ລົມແຮງ ກໍຈົນຕົ້ນໄມ້ໃກ້ໆບ້ານສວນຂອງເຮົາກໍລົ້ມເລີຍ. ຖ້າວ່າບໍ່ລົ້ມໂຕນີ້ ມັນຮອດຊ່ວງລະດູແບບວ່າເດືອນກຸມພາເນາະ ເດືອນ 2 ເນາະ ຈະມີແບບວ່າດອກໄມ້ງາມໆພ້ອມ ອອກ ມັນບານພ້ອມດຽວກັບດອກງິ້ວ. ດຽວລໍຖ້າເບິ່ງໜ້າໜາວເດີທຸກຄົນເດີ ຈະເປັນຈັ່ງໃດເນາະແຖວນີ້. ຫາກິນໝາກແຕງກັນ. ບໍ່ມີຝົນກໍບໍ່ໄດ້ກິນ ແຕ່ສ່ວນຫຼາຍຢູ່ພີ້ມັນງາມເນາະ ດິນງາມເລີຍລະ ອຸດົມສົມບູນ ອຸດົມສົມບູນ. ອັນນີ້ບໍ່ກິນແລ້ວເນາະ ບໍ່ມັກ ຫວານ ຫວານເກີນເນາະ. ແຕງຫຼາຍ ເສຍເບິ່ງ ເສຍເບິ່ງກັນເດີ. ນີ້ ປະມານນີ້ທຸກຄົນເອີຍ. ບໍ່ຊິກິນໂຕນີ້ ນ້ອງບໍ່ມັກອະ? ກິນບໍ່? ກິນໜ້ອຍໜຶ່ງ. ເອົາ ກິນໝາກແຕງໂຊ. ມີແຕ່ແນວກິນເລີຍ ມາຢູ່ພີ້ກິນກໍກິນ ກິນກໍກິນ. ດຽວກໍກິນໝາກແຕງ ດຽວກໍກິນໜໍ່ ກິນຜັກກູດ ກິນປູ ກິນປາ. ບໍ່ເອົາອັນ ບໍ່ ແກງມາເລີຍ ກິນມາ ເວລາເຮົາໄປ. ບໍ່ເອົາແກ່ນມັນອອກ ເວລາເຮົາໄປຫ້ອງນ້ຳ ເວລາໄປອັນ ໄປຖ່າຍ ໄປຖ່າຍມັນຊິຂຶ້ນອີກ ໄປກິນອີກ. ຊີວິດກໍສ່ຳນີ້ແຫຼະທຸກຄົນເອີຍ ບໍ່ມີຫຍັງຫຼາຍ. ກິນ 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 ເຮັດແນວໃດຊິມີຄວາມສຸກກໍເຮັດໄປນະ ບໍ່ຕ້ອງໄປຟັງສຽງໃຜ ບໍ່ຕ້ອງໄປຕາມໃຜແຫຼະເນາະ ແບບນີ້ດີກວ່າເນາະ. ແຊບບໍ່? ແຊບ ແຊບບໍ່? ກຽມໂຕກິນຕ້ອງຕາກໄວ້ ຝົນຕົກອອກ. ໂຕນີ້ນີ້ຖ້າວ່າຈ້ຳເກືອ ມັກໄອ້ຈ້ຳ. ໂອເຄທຸກຄົນ ນີ້ ຄລິບນີ້ຄືເຮົາຊອກໝາກແຕງ ແລ້ວກໍມາກິນໝາກແຕງເນາະທຸກຄົນ. ເປັນເວລາວິຖີຊີວິດເນາະ ທີ່ແບບວ່າເດີມໆ ເລີຍແຫຼະທຸກຄົນເອີຍເນາະ. ແມ່ນ ແບບວ່າ ໃຊ້ຊີວິດແບບງ່າຍໆ ລຽບງ່າຍ. ເຊື່ອວ່າຫຼາຍຄົນເຄີຍຜ່ານຈຸດນີ້ມາເນາະ ເຄີຍຜ່ານຈຸດແບບນີ້ມາ ໂດຍສະເພາະພີ່ນ້ອງຝັ່ງໄທເນາະ. ມຶງຍ້ອນເວລາກັບໄປປະມານ 30-40 ປີທີ່ແລ້ວ ໜ້າຈະປະມານນີ້ຫັ້ນນະ ເຮົາຍັງແບບເດີມໆຢູ່ເນາະ. ທາງລາວຍັງເດີມໆຢູ່. ບໍ່ປຸງແຕ່ງຫຍັງເລີຍ ຢູ່ແບບນີ້ ກິນແບບນີ້. ເນາະ ລຽບງ່າຍ ລຽບງ່າຍ ໃຊ້ຊີວິດແບບສະບາຍໆເນາະ ສະບາຍໃຈ ສະບາຍໃຈ ສະບາຍໃຈຫຼາຍກວ່າເນາະ. ແຕ່ວ່າຄຳວ່າສະບາຍໃຈກໍບໍ່ໝາຍຄວາມວ່າແບບວ່າເຮົາບໍ່ໄປສະແຫວງຫາແມ່ນຫຍັງເລີຍ ຊິຢູ່ແບບນີ້ເລີຍ ບໍ່ແມ່ນເນາະ. ເຮົາກໍແບບວ່າເນາະ ເຮັດຕາມຄວາມສາມາດຂອງເຮົາ ແຕ່ວ່າເຮົາຮູ້ວ່າເຮົາ ສັກກະຍະພາບຂອງຕົວເອງນີ້ຮອດໃສຫັ້ນນະ ເຮົາກໍເຮັດອັນໃດກໍທີ່ເປັນຕາເຮັດ ເຮົາກໍເຮັດໄປ ເຮັດໄປ ຢ່າງທີ່ບອກໄປແຫຼະ ເຮັດທຸກຢ່າງຄືກັນເນາະ ແຕ່ວ່າເຮົາກໍແບບບໍ່ກົດດັນຫັ້ນນະ ບໍ່ເຂົ້າໄປໃນລະບົບ ຢູ່ແບບນີ້. ໂອເຄ ກໍຊິປະມານນີ້ເນາະ ສຳລັບຄລິບນີ້ເນາະ ຕິດຕາມກັນໄປເລື້ອຍໆເດີຄົນເອີຍ. ເຮົາຍັງຊິຖ່າຍ ອາຄາເອມີແດ່ເນາະ ເຮົາຍັງຊິຖ່າຍຫຼາຍໆຢ່າງຢູ່ໃນສວນຂອງເຮົາ ໃຫ້ທຸກຄົນໄດ້ເຫັນ ຢູ່ປ່າ ຫຼາຍໆຢ່າງ ຢູ່ຫຼາຍບ່ອນເນາະ. ແມ່ນ ກໍຊິປະມານນີ້ແຫຼະ ຢ່າລືມເຂົ້າໄປເບິ່ງຊ່ອງອາຄາເອມີແດ່ ເພາະວ່າເຮົາເຮັດຄລິບຫຼາຍຢ່າງ. ດຽວອັນເຮົາອັນມີແຜນວ່າຊິໄປເມືອງໄທຢູ່ ໜ້າຈະປີໜ້າພຸ້ນເນາະ. ສາວຄູຢາກໄປແຮງ ສາວຄູບໍ່ເຄີຍໄປນະ ອັນນີ້ກໍໄປຕະຫຼອດ ຊ່ວງອັນໂຄວິດບໍ່ມານີ້ ສາວຄູຍັງບໍ່ເຄີຍໄປຈັກບ້ານແມ່ນບໍ່? ຍັງ ດຽວ ບໍ່ເຄີຍໄປເທື່ອ. ດຽວຫາໂອກາດດີໆໄປ ຫາເງິນຫາຄຳຈັກໜ້ອຍໜຶ່ງເນາະ ຂ້າມໄປທາງອັນອຳເພີຊຽງຂອງ ໄປທາງຊຽງລາຍ ໄປແອ່ວຊຽງຮາຍດ້ວຍກັນກະ ໄປແອ່ວເມືອງ ເໜືອ. ຊຽງລາຍນີ້ຄືມັກແຮງ ເພາະວ່າມັນອັນນັ້ນເນາະ ອາກາດດີເນາະ ອາກາດດີ ແລ້ວກໍມີຄົນອັນພີ່ນ້ອງເຮົາຫຼາຍ. ແມ່ນ ມີພີ່ນ້ອງຫຼາຍໄດ໋ ທາງອາຄາ ອາຄາເນາະ ຊຽງລາຍ ຊຽງໃໝ່ ຊຽງລາຍ ຊຽງໃໝ່ ຊຽງລາຍ ມັນມີອາຄາຫຼາຍແຮງ. ອາຄານີ້ຢູ່ໃສກໍເປັນພີ່ນ້ອງກັນໝົດ. ແມ່ນ ຈະມີຄຳສຸພາສິດຂອງອາຄາວ່າ ອາຄາ 10 ຄາກໍຄືພີ່ນ້ອງກັນ. ຄວາມໝາຍຂອງອາຄາ 10 ຄາຄື ອາຄາ 10 ຄາທີ່ເຂົ້າມາ ອາຄາມັນຈະມີແບບວ່າຫຼາຍໆອາຄາແຕກອອກໄປເນາະ ພາສາ ຫຼືວ່າວັດທະນະທຳອີ່ຫຍັງກໍຄືກັນ ແຕ່ວ່າມີບາງບ່ອນທີ່ຕ່າງກັນໄປນະ ແລ້ວກໍພາສາມັນກໍຈະຕ່າງກັນໄປ ແຕ່ວ່າເວລາເຮົາມາລົມກັນ ເຮົາເຂົ້າໃຈກັນເລື່ອງ ຮູ້ເລື່ອງເນາະ. ແມ່ນ ເລີຍວ່າອາຄາເປັນພີ່ນ້ອງກັນໝົດ ຢູ່ໃສກໍແລ້ວແຕ່ເນາະ. ດຽວເຈີກັນຢູ່ເມືອງໄທເນາະ ບໍ່ຮູ້ວ່າປີໜ້າ ປີໜ້າວັນໄທ ປີນີ້ໜ້າຈະເກັບເງິນບໍ່ທັນ ປີນີ້ບໍ່ມີເງິນໄປ ປີໜ້າ ໂອເຄ ເຈີກັນທຸກຄົນ ສະບາຍດີ.